ອາຍຸກໍ 16 ປີຊື່ໆ ອ້າຍຫຼ້າກໍໄດ້ 16 ຫຼື 17 ເກີດເດືອນດຽວກັນເລີຍ. ດຽວກັນນະ. ແມ່ນ ເດືອນ 7 ແລ້ວກໍ 17 ແລ້ວ. ອ້າວ 5 ໂມງເຊົ້າ ອີຫຍັງນະບັດນີ້? ອ້າວ FC ຝາກເງິນໃຫ້ຊື້ອັນເສສວນໝອນທອງ ບໍ່ທັນຊ້ຳຕິ. ເກັ່ງ ເສສວນ ເສສວນກ່ອນ. ແມ່ນ້ອງຫຼ້າເດ້ ບໍ່ກິນນ້ຳບໍ່ ຫຼືວ່າຊິກິນຈັກໜ້ອຍ? ຈັກໜ້ອຍກິນເນາະ. ເອີ ເປັນໜຶ່ງຈຶ່ງກິນ. ອ້າວ ລັບ. ເຜັດ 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 ເຜັດບໍ່? ສະບາຍດີອາປົງ. ສະບາຍດີ. ສະບາຍດີສາວລີ. ສະບາຍດີ. ກັບທັກທາຍສະບາຍດີ FC ເບິດທຸກຄົນເດີ. ພົບກັບບ່າວນຶກຄືເກົ່າເໝືອນເຄີຍ. ມື້ນີ້ມາເຮືອນນ້ອງຫຼ້າ ມາເຮືອນນ້ອງຫຼ້າ ແຕ່ວ່ານ້ອງຫຼ້າໄປເຮັດວຽກຊ່ວຍເຂົາ ເພິ່ນມີງານ ເອີ້ນຂວັນວ່າຊັ້ນ. ເອີ ເຂົາສູ່ຂວັນ. ນ້ອຍເອົາຂະໜົມ ເອົາຂະໜົມໃຫ້ນ້ອງໆກ່ອນ. ອາປົງ ປະເດີ ປະດິ ຫຍັງເກາະ ລືມຊື່ແລ້ວ. ອາກົວ ມັນ ຄຳນ້ອຍເອົາ. ອ້າວ ມາ ອາປົງກໍມາ. ອ້າວ ອ້າວ ອາກົວ ປະດິ ປະດິ ມາ ປະເດີ ມາ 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 ເອົາຂະໜົມ. ອ້າວ ຂອບໃຈ ຂອບໃຈເປັນບໍ່? ອ້າວ ປະເດີຂີ້ດື້ ອ້າວ ປະເດີຂີ້ອາຍ ເອົາ ອ້າວ ປາດເທີເດີ. ອາປົງມາ ໄດ້ແຫຼະ. ເອີ ອາປົງເອົາ. ເອົ້າ ນ້ອງຊົງບໍ່ຢູ່ບໍ່? ອ້າວ ຊົງໄປບ້ານແລ້ວ. ອາປົງ ແມ່ເດ້? ໄປໄທແລ້ວ. ຄືຈັ່ງຊີ້ພີ່ນ້ອງເນາະ ແມ່ໄປໄດ້ຈັກມື້ແລ້ວ? ສາມມື້. ມີອ້າຍຂອງນ້ອງດວງໃຈ ມີແມ່ນ້ອງປາຍົງ ແລ້ວກະມີນ້ອງດວງໃຈ ເຂົາໄປເຮັດວຽກ. ມີຜູ້ໃດເດ້? ມີ ເຂົາໄປຈັກຄົນ? ນາງປາລີ ນ້ອງຂອງນາງປາລີ ນາງຢາລີໄປເດ້. ເອີ ມີຈັກຄົນນະ? ມີຫ້າ ຫ້າຄົນເນາະ. ເອີ ແຕ່ວ່າດວງໃຈນີ້ໄປບໍ່ໄດ້ຊ້ຳ ໜ້າຈະອາຍຸນ້ອຍ ແລ້ວກະບໍ່ມີພາສປອດເດ້. ເຈົ້າໜ້າທີ່ເພິ່ນອາດຈະເບິ່ງນ້ອງດວງໃຈແລ້ວເປັນຄົນນ້ອຍຫັ້ນນະ ເຂົາຄິດວ່າເປັນຫຍັງແບບເດັກນ້ອຍແຮງ. ເອີ ເຂົາຢ້ານນ້ອງດວງໃຈໄປເຮັດວຽກ ເຮັດວຽກໜັກມາຫຍັງຫັ້ນນະ. ເອີ ເຈົ້າໜ້າທີ່ເພິ່ນກໍບໍ່ໃຫ້ນ້ອງດວງໃຈຂ້າມໄປຝັ່ງໄທຊ້ຳ ບໍ່ໄດ້ໄປເຮັດວຽກ. ນ້ອງດວງໃຈກໍກັບຄືນມາ. ເອີຍ ດວງໃຈມາຜູ້ດຽວບໍ່? ບໍ່. ກັບມານຳຜູ້ໃດ? ນຳຂອງເອື້ອຍນາງຢາລີເດ້. ແລ້ວເຂົາຄືກັບມາຊັ້ນ ຜູ້ໃຫຍ່ນະ? ເດັກ ມາຂອງ ຢາລີ. ໂດຍ. ຈັກປີແລ້ວຢາລີ? 16. 16 ໄປບໍ່ໄດ້ບໍ່? ໂດຍ. ມີນ້ອງດວງໃຈ ມີເອື້ອຍດວງໃຈ ມີຢາລີ ແລ້ວມີຜູ້ໃດເດ້? ຈັກຄົນກັບນະ? ມີຈັກຄົນກັບມານະ ອາປົງ? ອາກົວເດ້. ມີ ຮະ? ອາກົວ. ອາກົວ. ໂດຍ. ເອົ້າ ໄປເຮັດຫຍັງອາກົວ? ໄປແມ່ໄປພໍ່. ເອີ ອາກົວກໍໄປໄທ. ໂດຍ ແມ່ເອົາ ໄປບໍ່ຮອດຊ້ຳ ຮອດແຕ່ດ່ານລາວຕິ ແລ້ວກໍກັບ. ແຕ່ແມ່ອາກົວກໍມາ. ແມ່ອາກົວກໍມາ. ໂດຍ. ເຮີ້ຍ ແມ່ອາກົວມີພາສປອດແລ້ວນະ? ບໍ່. ນັ້ນ ບໍ່ມີ. ບໍ່ມີໃຜຊິໃຫ້ໄປເນາະບັດນີ້ ເຂົາແຮ່ງເຄັ່ງ ເພາະບໍ່ມີພາສປອດນີ້ໄປຍາກຢູ່ແລ້ວ. ສະບາຍດີເດີແມ່ນ້ອງຫຼ້າ ເຫັນບໍ່? ເອີ ຖ້ານ້ອງຫຼ້າບໍ່ມາປານນີ້ເດີ ອາດຈະເຮັດວຽກຊ່ວຍເຂົາ ອາດຈະບໍ່ໄດ້ມາແລ້ວຕິ. ເອີ ຮະ ແປັບໜຶ່ງ ຄຳນ້ອຍ ມານີ້ກ່ອນ. ຂະ ຳນ້ອຍນີ້ບໍ່ໄປໄທບໍ່? ມີແຕ່ອາກົວໄປ. ແມ່ບໍ່ມີພາສປອດເນາະ. ເອີ. ຄົນນີ້ກໍບໍ່ມີພາສປອດ ອາກົວກໍບໍ່ມີ. ເອີ. ໄປກັບມາບັດ ດວງໃຈກໍກັບມາ. ໃຈກໍມາ ເຂົາກໍມາ. ໃຜໄດ້ຢາລີຊິນະ ຊື່ຫຍັງເກາະ? ອັນນີ້ມັນຕໍ່ ທັງດີເຕີນເດ້ເນາະ ຈ້າງລົດໄປຮອດດ່ານພຸ້ນກະ 300,000 ພຸ້ນແຫຼະ ກັບຄືນມາເປັນ 600,000 ປາຍພຸ້ນແຫຼະ ຄ່າກິນຄ່າຢູ່ 700,000-800,000 ພຸ້ນແຫຼະ ຜູ້ໜຶ່ງ ທັງໄປທັງກັບ. ໄປ ຄືບໍ່ຖາມກ່ອນ. ມາຫຍັງ? ມາຫຍັງເກາະ? ມາຫຍັງ? ຮະ? ຫົວຫັ້ນໂປດ. ເອີ ຫົວໂປດ. ກໍຢູ່ໃກ້ເສົາໄຟແຫຼະເນາະ. ເອີ ເຮັດຈັ່ງໃດລະບັດນີ້? ເອົາປົງໄປເອີ້ນເອື້ອຍຫຼານ. ບໍ່ມີຜູ້ໃດກ້າໄປ. ເຂົາຢ້ານຄົນນັ້ນເມົາເບຍເດ້ ບາງທີມີຄົນກິນເບຍ. ເກຍ ເກຍໄປເຮັດຫຍັງ? ໄປເອີ້ນເອື້ອຍຫຼານນະ. ເດັກນ້ອຍນີ້ມັນຢ້ານເຂົາລະ ໄປນີ້ເດ້ ໄປກັບນີ້ ນີ້ແຫຼະ ຢ້ານ. ອໍ ໂອ້ ສະບາຍດີ ແມ່ຄຳນ້ອຍ. ສະບາຍດີພໍ່ເດີ. ເປັນຈັ່ງໃດບັດນີ້ ເວລາບໍ່ມາຕິ ເຮັດວຽກຢູ່ບໍ່? ການລໍບໍ່ອອກ. ແມ່ຄຳນ້ອຍໄດ້ເງິນຫຼາຍບໍ່? ໄປຫາເງິນ. ໜັກວ່າ ອາຈານເນາະ. ອີຫຼ້າມັນ ອີຫຼ້າງາມນັ້ນ ບໍ່ຢາກໃຫ້ມາ ບິດມັນກໍສົ່ງມາດິ. ຜູ້ສາວງາມນັ່ງເສີບເບຍໃຫ້ເຂົາກ່ອນ. ເອີ. ນີ້ພໍ່ແມ່ນ້ອງລາບໍ່ໄດ້ໄປໄຮ່ນີ້. ແມ່ ເນຍ ພໍ່ແມ່ນ້ອງລາບໍ່ໄດ້ໄປສວນນະ ຊິໄປເຕນະ. ບໍ່ໄດ້ໄປ ບໍ່ໄດ້ໄປນະ. ຂ້ອຍໄປສວນນັ້ນແຫຼະ ເຂົາຂໍໄປເຮັດ ຊ່ວຍເຂົາເຮັດວຽກ ແຕ່ບໍ່ໄດ້ໄປ. ເກຍ ເອົາເກຍ ລືມຂະໜົມເກຍ. ປາດີເອົາມາ ປາດີເອົາ ເອົາ ແຈກ ແຈກ ຂອບໃຈ FC ເດີ. ເອີ ຍັງບໍ່ໄດ້ເທື່ອ. ຫຶ ຍັງແມ່ຄຳນ້ອຍເອົາ. ແມ່ນ້ອງລາໄດ້ເອົາ ເອົາ ແມ່ນ້ອງລາເນຍເອົາ ຂະໜົມຫຼິ້ນ. ເອີ ຂະໜົມກາເຟບໍ່? ນ້ອງດວງໃຈແທ້ກໍມາແລ້ວ ແຕ່ວ່າມື້ນີ້ບໍ່ສະບາຍວ່າຊັ້ນ ເຈັບຫົວ ເຈັບຫົວແທ້ ເສຍເງິນຫຼາຍ 5-6-7 ແສນພຸ້ນລະ. ບໍ່ທຳເນື້ອທຳໄຕກ່ອນນີ້ ໄປແບບມິດໆເດ້. ແມ່ນແລ້ວ ໂປຣຕີນ. ຫຶ ມາ ດວງເຈັບຫົວຕິ. ປາດ ນ້ອງເກຍນັ່ງຄັກແທ້ວະ ທ່ານັ່ງບໍ່ທຳມະດາ. ໄປ ໄປ ໃສ່ ຖົງ ນີ້ເດ້. ອ້າຍຍັງລືມນ້ອງບໍ່ໄດ້. ອຶບ ມາ ມີ FC ຊິລ້ຽງສິນດາດນ້ອງໆ ແຕ່ເພິ່ນບໍ່ຢູ່ເນາະ ມີບາງຄົນບໍ່ຢູ່. ແລ້ວ ອີກຢ່າງສີດານມັນກໍຢູ່ໃກ້ເດ້ທຸກຄົນເນາະ. ຖ້າເຮົາເຮັດຢູ່ນີ້ມັນກໍບໍ່ມີອຸປະກອນ ເຮົາບໍ່ມີອຸປະກອນເຮັດສີດານນະ. ຄັນຊິໄປກິນຢູ່ອັນພຸ້ນ ຢູ່ຊົມສະຫວັນກໍມັນໄກເນາະ ລົດກໍບໍ່ມີ ກໍເລີຍຊື້ເສສວນມາເຮັດກິນຢູ່ເຮືອນນ້ອງຫຼ້າກ່ອນ. FC ຫຼາຍຄົນກໍວ່າ ຜູ້ດຽວກໍກິນໄດ້ວ່າຊັ້ນເນາະ ແກງນາງຟ້າ ມີນ້ອງປາຍົງກໍບໍ່ຢູ່. ນ້ອງດວງໃຈແທບໄປໄທແລ້ວກໍກັບຄືນມາແລ້ວ ແຕ່ວ່າມື້ນີ້ນ້ອງດວງໃຈວ່າບໍ່ສະບາຍ ເຈັບຫົວວ່າຊັ້ນ. ແຕ່ບໍ່ຮູ້ວ່ານ້ອງມາໄດ້ຢູ່ບໍ່ເນາະ. ອັນນີ້ກໍວ່າຖ້າດີເຈັບຫົວແລ້ວກໍມາກິນເສສວນນຳກັນຊີ້ນະ. ຊື້ຜັກມາຫຼາຍແຮງ ຊື້ຜັກມາຫຼາຍເພື່ອຢ້ານມັນພໍນະ. ບໍ່ໄດ້ເຮັດແຕ່ມື້ນີ້ເນາະ. ເຮັດແລ້ວກໍຊິໄດ້ເຮັດອີກມື້ອື່ນມື້ຮື. ໄປ ເອົາ ນ້ອງຫຼ້າ ເກືອເປັດກ່ອນ. ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ. ນ້ອງຫຼ້າຄືຊິເມື່ອຍແຮງ. ແມ່ນ. ເຮັດວຽກຊ່ວຍພີ່ນ້ອງເຮົາຫວາ? ແມ່ນ. ຊິເກືອເປັດກ່ອນນະ. ໂດຍ ຊິເກືອເປັດ. ມາ ພໍໄດ້ເຮັດເສສວນເປັນເດ້. ຮະ ເອື້ອຍພານ້ອງຫຼ້າເດ້. ເອົາ ເອື້ອຍພານ້ອງຫຼ້າເຮັດເດີບັດນີ້ເດີ. ຊື້ຜັກມາໂຄດຫຼາຍ ເພື່ອ ເບິ່ງນ້ອງຫຼ້າເກືອເປັດກ່ອນ. ໂດຍ. ເກືອເປັດກ່ອນກໍໄດ້. ເອົາ ໄປ ເກືອເປັດ ເກືອແລ້ວກໍຈັບມາໂຕໜຶ່ງ ຈັບມາໂຕໜຶ່ງ ມາປີ້ງແກ້ມເຫຼົ້າ. ນ້ອງດວງໃຈບໍ່ມີພາສປອດ ບໍ່ໄດ້ໄປໄທຊ້ຳ ກັບຄືນມາເສຍເງິນຊິຫຼາຍ 500 ໄປຮອດຈັງຫວັດເລີຍນີ້ 500 ພຸ້ນນີ້ 300,000 ກັບມາກໍ 300,000 ເປັນ 600,000-700,000. ເຮີ້ຍໆ ນ້ອງຫຼ້າ ໂອ້ຍ ລະວັງ ລະວັງ. ໂອ້ຍ ໂອ້ຍ ເຮັດວຽກຫຼາຍ ຄືຊິເມື່ອຍຄັກເນາະ ເຊຊ້າຍເຊຂວາ. ປາໂທ້ ໄຂ່ເປັດ ນ້ອງຫຼ້າຫຼາຍແທ້. ວ້າວ ປາໂທ້ ໜ່ວຍໃດກໍມີແຕ່ໜ່ວຍງາມໆ ເບິ່ງແມ ຊຸມເຫັນບໍ່? ປາໂທ້ ຫຼາຍແຮງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ໜ່ວຍແມ່ນບໍ່? ໄຂ່ເປັດນະ. ໄຂ່ເປັດ. ແມ່ນ. ຂອງນ້ອງຫຼ້າ ຂອງແມ່. ນ້ອງຫຼ້າປ່ຽນໄປ. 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 ເປັນແນວໃດ? ເມື່ອຍແຮງ ວຽກຫຼາຍນີ້. ດອກບົວ ຕອນເຊົ້ານີ້ງາມໆ ກໍເພາະວ່າ ຕອນເຊົ້ານີ້ງາມໆ ຕອນເຊົ້ານີ້ງາມ ມັນບານເດ້ເນາະ ແມ່ນບໍ່? ແມ່ນ. ຕອນແລງມັນກະກັບມາ ເອີ້ນວ່າຈັ່ງອີ່ຫຍັງກ່ອນດິ? ແມ່ນ. ມາຮຸບ ຍຸບຄືເກົ່າ ມັນຍຸບ ມັນຍຸບ ຄັນມັນຍຸບມັນກໍບໍ່ມີແລ້ວເນາະ ມັນກໍນັ້ນເລີຍ. ອ້າວ ມາ ບັດນີ້ເຮັດເສສວນ ພໍແລ້ວ ແລ້ວລະບໍ່? ແລ້ວ. ເສສວນກໍໃຫ້ວາງ. ເປັດນ້ອງຫຼ້າກໍຫຼາຍແຮງ ໄກ່ກໍຫຼາຍ. ເປັນຈັ່ງໃດນະ? ແບບນີ້. ອຶບ ອຶບ ຫ້ວຍ. ມື້ນີ້ບໍ່ນຶກ ບໍ່ໄດ້ໃສ່ໝວກກັນນັອກມາ ໃສ່ນີ້ມາ ເພາະວ່າມັນຄ່ຳແລ້ວ ບໍ່ມີຕຳຫຼວດຫຼອກ ແລ້ວກະມື້ນີ້ກໍເປັນວັນເສົາເດ້ ວັນເສົາວັນທິດນີ້ບໍ່ມີເຈົ້າໜ້າທີ່ລັດຖະບານເນາະ. ຂີ້ຝຸ່ນຫຼາຍ ຄິດຜິດແລ້ວທີ່ບໍ່ເອົາໝວກກັນນັອກມາ ຂີ້ຝຸ່ນຫຼາຍ. ເຂົາກຳລັງແປງທາງແລ້ວເດ້. ແມ່ນ ແປງທາງແລ້ວບໍ່? ທາງມາບ້ານໜອງນານະ. ແມ່ນໆ ແຕ່ອັນພູເທິງຫັ້ນນະ ໄປຮອດແສງຈະເລີນ. ເຂົາເທິງແລ້ວ. ບໍ່ ມີແຕ່ເຂົາດຸດ ອັນ ໃຫ້ມັນ ບໍ່ໃຫ້ເປັນຂຸມຊື່ໆນະ. ເຂົາຖົມດິນຊື່ຕິ. ແມ່ນ ເຂົາຖົມມັນຂຸມໆໃຫຍ່ໆຊື່ໆ ແຕ່ກໍ ມັນກໍພໍນັ້ນຢູ່ ຄັນລົດໃຫຍ່ນີ້ກໍນັ້ນຢູ່ ໂອເຄຢູ່ ແຕ່ລົດຈັກນີ້ກໍໄປຍາກຢູ່. ໂດຍ. ເພາະວ່າມັນມີອັນ ເພິ່ນບໍ່ໄດ້ເທແບບ ຍັງ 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 ກຳລັງ ບໍ່ໄດ້ຖົມ ຖົມດິນຊື່ໆ ແຕ່ແບບບ່ອນໃຫຍ່ໆ. ໂດຍ. ຜູ້ໃດເຮັດເສສວນ? ເອື້ອຍພານ້ອງຫຼ້າບໍ່? ນີ້ໄດ້ກໍໄດ້. ເອື້ອຍພານ້ອງຫຼ້າຄືເຮັດເກັ່ງເນາະ. ແມ່ນ. ສະບາຍດີສາວລີເດີ. ສະ ບາຍດີແລ້ວ. ສະບາຍດີແລ້ວຫວາ? ສະບາຍດີຕັ້ງແຕ່ ສະບາຍດີ ສະບາຍດີ. ໂອ້ຍ ສະບາຍດີໂດດຫຼາຍແທ້. ເອົ້າ ບໍ່ໄປອາບນ້ຳເທື່ອ? ຈະໄປດາເດເທື່ອ? ເຮັດຈັ່ງໃດລະບັດນີ້? ໂອ້ ບໍ່ໄດ້. ຫື? ອາປົງ ໄປດາເດ ຫາດາເດ. ໝໍອັນນີ້ໄດ້ບໍ່? ໄດ້. ເອົາ ເຫັນບໍ່ນີ້ເນາະ? ໂດຍ ນ້ອງຫຼ້າໄປເອົາແບັດສຽບກ່ອນ. ໝໍດັງໄຟແລ້ວ ມັນບໍ່ອັນນັ້ນ ຢ້ານມັນມືດພີ່ນ້ອງ ມັນຄືຊິມືດ. ມັນມີແຕ່ລ້າງອັນຜັກ ລ້າງອັນເຄື່ອງມັນ. ຖ້າແກ້ງນາງຟ້າມາຫຼາຍ ຈຶ່ງຊິເຮັດອີກພີ່ນ້ອງ. ອຸ້ຍ ເປັນຕີນ. ນ້ອງຫຼ້າເມົາວຽກ. ໄດ້ບໍ່? ຮຸ່ງແລ້ວບໍ່? ອ້າວ ເຮັດດູບັດນີ້ ເອົາ ເຮັດຈັ່ງໃດ? ເຮັດແນວໃດ? ລ້າງຜັກກ່ອນນະ ລ້າງອັນຕີນ ລ້າງອັນນັ້ນ. ເມື່ອກີ້ເຫັນນະ ນ້ອງປາຍິງຂີ່ລົດກາຍໄປພຸ້ນ. ນ້ອງປາຍິງໄປຫຍັງ? ລາວໄປຫຍັງມື້ນີ້ນະ? ຮະ? ເອີຍ ປາຍິງໄປຫຍັງມື້ນີ້? ນ້ອງຫຼ້າບໍ່ຮູ້ຄືກັນ. ບໍ່ຮູ້ນະ. ເອົາ ບໍ່ໄດ້ໄປຊ່ວຍວຽກນຳກັນບໍ່? ບໍ່. ອໍ ນ້ອງຫຼ້າກໍບໍ່ຮູ້ວ່າ ເຫັນແຕ່ອ້າຍຂອງນ້ອງປາຍິງ. ລາວວ່າບໍ່ທັນວ່າຊັ້ນ ວ່າຊິໄປນັ້ນຄືກັນ. FC ເພິ່ນກໍຝາກເງິນມາໃຫ້ຊື້ອັນ ເປັນໝາກໄມ້ໝາກຕອກໃຫ້ແມ່ນ້ອງປາຍິງ. ແລ້ວກໍອີກຫຍັງເດ ເຮັດສວນວ່າຊັ້ນ. ແຕ່ອັນນີ້ມັນ FC ອີກຜູ້ໜຶ່ງ ວ່າຊິໃຫ້ອັນ ອ້າຍນີ້ພາພວກນ້ອງໄປກິນຊີ້ນດາດນັ້ນແຫຼະ ແຕ່ວ່າມັນຢູ່ໄກແຮງນະ ອັນຮ້ານຊີ້ນດາດ ບໍ່ມີລົດເດ້. ແມ່ນ. ແລ້ວກະອີກຢ່າງນາງຟ້າເຮົາກໍບໍ່ຄົບເດ້. ແມ່ນ. ມື້ໜ້າກໍໄດ້ເຮັດອີກ ໄປເຮັດວຽກຄົນລະທາງເບິດແຫຼະ. ອຸ້ຍ ໃຫ້ໝາກິນກໍໄດ້ ຄັນມັນເປື້ອນຫຼາຍ. ຈັບເອົາແຕ່ໂຕອັນໜຶ່ງຫັ້ນ. ນີ້. ລະວັງໄດ໋ ຫົວຕ່ຳເດີ ກົ້ມລົງ. ໝາກິນ ໝາກິນຢູ່ບໍ່? ກິນດິບ. ຮະ? ມີອ່າງໃຫຍ່ບໍ່ນ້ອງຫຼ້າ? ອ່າງໃຫຍ່ນະ. ມີຊາມໃຫຍ່ບໍ່? ໃຫ້ນ້ອງຫຼ້າໄປເອົາກ່ອນ. ໄປເອົາ ມາໃສ່ອັນຜັກລ້າງ. ຢ່າໄປຈອຍໄປລົງນະ. ສາວລີເຮັດຊ່ວຍ. ເຮັດຊ່ວຍກັນ. ຮະ? ເຮັດສອງໝໍ້ກໍໄດ້ ໝໍ້ນ້ອຍ. ຜັກເສັ້ນ ຄືກຳລັງຂົ້ວຕີນໄກ່ພີ່ນ້ອງ. ຮອດດອກ ມີກຸ້ງ ກຸ້ງປອມເນາະ. ຕີນໄກ່ ນີ້ ພໍ. ເຮົາໄປເອົາບ່ວງກັບຖ້ວຍມາຕັກ ອັນນີ້ໄວ້ເຮັດສອງເທື່ອ. ສອງເທື່ອ. ເຮັດສອງໝໍ້ອະ. ຕາສະໜີບໍ? ເອົາລາໄປເອົາກ່ອນ. ມາ ເຂົາເຮັດຫຍັງກິນຢູ່ອັນງານເອີ້ນຂວັນ? ເພິ່ນນະ ເຂົາຂາຍ ເພິ່ນເຮັດແກງ ແລ້ວກະເຮັດຢຳ ຢຳແບບ ອີຫຍັງ ລູກຊີ້ນ ແລ້ວກະເສັ້ນ ເສັ້ນ ຊາໜັງໝູເດ້? ບໍ່ ບໍ່ຊາ ບໍ່ມີນະ ເພາະວ່າບໍ່ ເພິ່ນບໍ່ໄດ້ເຮັດຊາ ນະ ເຮັດແຕ່ຢຳ ຢຳເສັ້ນ ກັບໃສ່ລູກຊີ້ນຕ່າງໆຊື່ໆ. ຕັດ ນີ້ ເຮັດສອງໝໍ້ເນາະ. ພໍ່ນ້ອງປາຍົງບໍ່ໄດ້ໄປຊ້ຳເນາະ. ແມ່ນ ແຕ່ແມ່ໄປ ອາປຸງ ເບິ່ງອາປຸງເນາະ. ແມ່ນ ເບິ່ງອາ ປຸງ. ອ້າຍຫຼ້າເດ້ນະ ອ້າຍຫຼ້າເພິ່ນກໍວ່າຊິໄປເຮັດວຽກຢູ່ ແຕ່ວ່າໜ້າບໍ່ໄດ້ໄປເທື່ອຕິ. ຕ້ອງມີພາສະປອດໂອ. ອາຍຸກໍ 16 ປີຊື່ໆ ໄອລາກໍໄດ້ 16 ຫຼື 17 ເກີດເດືອນດຽວກັນເລີຍ ດຽວກັນນະ ແມ່ນ ເດືອນ 7 ແລ້ວກໍ 17 ແລ້ວ 17 ເນາະ ອໍ 17 ໄອລາເກີດນ້ອງລາກ່ອນຈັກມື້ເຮີບໍ່ຮູ້ ເຕັ້ນ ນ້ອງລາເກີດກ່ອນເນາະ ບໍ່ ເພິ່ນເກີດກ່ອນ ໄອລາເກີດກ່ອນ ເອົາ ຊັ້ນກໍ 17 ປີ ໂອ້ ຊັ້ນວ່າ 16 ກໍ 17 ລະ ເດືອນ 7 ນີ້ກໍ 17 ແລ້ວແຫຼະ ບໍ່ໜ້າຈະມື້ຊື່ໆ ອີກຕື່ມໜ້ອຍໜຶ່ງ ແມ່ນ 18 ປີກໍພໍດີ ພໍດີຄັກ ມາເບິ່ງວ່າແມ່ນ້ອງປາຍົງໄປເຮັດວຽກຊິໄດ້ຢູ່ ວ້າຍ ອາປົງຄືຊິຄິດຮອດແມ່ແຫຼະ ມື້ນັ້ນເຫັນນ້ອງປາຍົງໄຫ້ ບໍ່ແມ່ນ ນ້ອງອາປົງ ເອີຍ ໄຫ້ຄິດຮອດເອີຍ ໂທຫາເອີຍເລີຍ ໄຫ້ນ້ຳຕາໄຫຼ ວ່າຄິດຮອດເອີຍແຮງ ແບບແມ່ກໍບໍ່ຢູ່ ມີແຕ່ຢູ່ນຳພໍ່ ລາວໜ້າຈະໄຫ້ຢູ່ ຄິດຮອດເພິ່ນ ຄິດຮອດ ໂອ້ ບັດນີ້ແມ່ກໍໄປຫາເງິນອີກ ທາງໄກອີກ ຍັງຄິດຮອດ ນ້ອງປາຍົງກໍສູ້ຊີວິດແຮງເລີຍ ຫາເງິນຊື້ເສື້ອ ສູ້ຊີວິດຫາເງິນຊື້ໄອໂຟນ ວ່າໃຜ? ຮະ? ວ່າອັນນ້ອງປາຍົງໄປຫາເງິນຢາກໄດ້ໄອໂຟນວ່າຊັ້ນ ຊິອັນໂພສຂາຍເຄື່ອງຫັ້ນນະ ໄອໂຟນມັນຊິແຈ້ງວ່າຊັ້ນ ແມ່ນ ມັນແຈ້ງດີ ຢາກໄດ້ໄອໂຟນມາ ໂນລາກໍຢາກ ໂນລາກໍຢາກໄປເຮັດວຽກນຳປາຍົງຢູ່ ແຕ່ວ່າຂາດທີ່ພໍ່ແມ່ ເພາະວ່າຊ່ວງນີ້ເພິ່ນຈະປຸກນາ ແລ້ວໂນລາຊິໄດ້ໄປເອົາແຮງປຸກນາ ແລ້ວໄດ້ເຂົ້າກິນນະ ເພາະວ່າໄປເຮັດວຽກກໍຮູ້ສຶກເຂົາ ກໍເລີຍຊ່ອຍພໍ່ໄປຮັບຈ້າງເອົາເຂົ້າກ່ອນ ປີໜ້າຈົບຈະເຮັດກະຄ່ອຍເຮັດວຽກເອົາ ມັນມືດເດ້ ບໍ່ເຫັນເດ້ ອີຫຍັງນະ ປາດິ ປາດິກໍໃຫ້ເຈົ້າ ໄປປັບລະຫາ ປັບລະຫາ ປັບລະຫາ ວ່າຫຍັງ? ຕົວໃຫ້ໄອເພິ່ນຕີກັນ ຢອກກັນ ຫົວແຊບແທ້ ຫົວຄັກແທ້ ໂອ້ຍ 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 ຈິຊິນຕາ ບໍ່ຕີກັນ ຊ່ວງນີ້ເດັກນ້ອຍນ້ອຍຄົນແລ້ວ ເພາະວ່າແຍກໄປຄົນລະທາງ ນ້ອງຊົງເດ້ ກັບບ້ານ ກັບບ້ານ ວ່າຈະໄປຄິດຮອດຍ່າ ຈະໄປຢາມຍ່າເດ້ ຢູ່ນຳແມ່ເຖົ້າ ແຕ່ວ່າຄິດຮອດຍ່າແລ້ວຊິໄປຢາມຍ່າ ວ່າໄປຊ່ວຍຍ່າປຸກນາ ເອີ ເຂົາປຸກນາພຸ້ນເນາະ ຫ້ວຍພວນເນາະ ແມ່ນ ເຂົາຮຽນອາດຈະມາຕິ ນ້ອງລາກໍບໍ່ຮູ້ຄືກັນ ເພາະວ່າຄິດຮອດ ມື້ນັ້ນວ່າຊິໄດ້ໄປແລ້ວບໍ່ກິນເຂົ້າເລີຍ ຄິດຮອດຍ່າໂພດວ່າຊິກັບ ປາດ ຄັກຫຼາຍແທ້ ພໍແຮງບັດນີ້ ກິນຜັກບົ້ງຫຼາຍໆ ວິຕາມິນ ບຳລຸງສາຍຕາ ເຮັດໃຫ້ຕາສະຫວ່າງ ກິນຜັກບົ້ງຫຼາຍໆ ຕາສະຫວ່າງ ນ້ອງລະ ຊີ້ນຢູ່ພຸ້ນ ຕີນໄກ່ຢູ່ພຸ້ນ ມື້ນັ້ນ ພີ່ຊາຍເພິ່ນຊື້ກຸ້ງມາໃຫ້ແລ້ວ ເຮັດແນວໃດກິນ? ເຮັດສີສວນແລ້ວໃສ່ກຸ້ງໃສ່ແລ້ວປັ້ນກັນກິນ ນະ ຊື້ໂລໜຶ່ງ ອັນໜຶ່ງຊື້ຈັກໂລ? ໂລໜຶ່ງເດ້ ໂລໜຶ່ງ 180,000 ແມ່ນ້ອງລາບໍ່ກິນເສສວນ ນ້ອງລາໄດ້ໜຶ່ງອັນໜຶ່ງ ແລ້ວກໍເຮັດເສສວນອັນໜຶ່ງ ແລ້ວປັ້ນກັນກິນ ກຸ້ງທະເລ ແມ່ນ ສົດໆ ໂຄດແພງເລີຍ 180,000 ໂລໜຶ່ງ ໂລໜຶ່ງ 180,000 ແມ່ນ 300 ບາດ ຄືນ້ອງລາວ່າແຫຼະ ບໍ່ ຊື້ນຳອາຈານ ບໍ່ຄ່ອຍເຮັດກິນແລ້ວ ບໍ່ຮູ້ວ່າຈະເຮັດເປັນແນວໃດຊິແຊບ ປີ້ງເອົາເນາະ ແມ່ນ ປີ້ງກໍແຊບ ຕຳກໍແຊບ ລາວຈິ້ມນ້ຳແຈ່ວບໍ ຈັ່ງຊີ້ ໜຶ້ງກໍໄດ້ ໜຶ້ງແລ້ວກໍເຮັດແຈ່ວແລ້ວກໍຈ້ຳ ໂອ້ ແຊບ ຄືເຂົາວ່າແຈ່ວສົ້ມອະ ແຈ່ວ ແຈ່ວຊີຟູດນະ ເອີ ແຈ່ວຊີຟູດ ຄົນໄທເພິ່ນວ່າແຈ່ວຊີຟູດ ແຕ່ເຮົາເຮັດຍາກເນາະ ມັນຕຳ ຄັນມີປັ້ນງ່າຍ ຕຳມັນກໍໄດ້ນະ ມີຄົກແລ້ວເນາະ ບໍ່ມີບ່ອນປັ້ນແລ້ວປັ້ນກໍໄດ້ ມີແຕ່ຕຳເອົາຊື່ໆ ແມ່ນ ຢ້ານບໍ່ພໍພີ່ນ້ອງເນາະ ບໍ່ນຶກກັບໄປຊື້ອີກ ເມື່ອກີ້ກໍລືມມັນ ແຜ່ນເຕົ້າຫູ້ນີ້ເດ້ເນາະ ກໍຊື້ແຈ່ວມາອີກ ກໍເລີຍຊື້ອັນຕີນໄກ່ມາອີກ ແລ້ວກໍຫາຊື້ອັນອີ່ຫຍັງ ລູກຊີ້ນ ເອົາແມ່ນຮອດດອກປາໝຶກເນາະ ຮອດດອກປາໝຶກໂຕນີ້ມັນຫອມເລີຍ ແຊບ 40 ພັນ. ເອົ້າ ຂຶ້ນແລ້ວເນາະ. ຄືກັນບໍ່? ມື້ນັ້ນ 38. ຢູ່ໃສ? ມື້ນັ້ນ 38. ສະບາຍດີນ້ອງປາ. ໂຕສີຂາວນະ ອີ່ຫຼີນ້ອງລາໄປຊື້ຕະຫຼາດ 28 30 ແລ້ວ. ອັນນັ້ນ ມັນບໍ່ແຈ້ງດີ ຕ້ອງຢູ່ນອກພຸ້ນແຫຼະເນາະ. ຮະ? ລາວແຈ້ງ ມາຫຍັງ? ເຮົາໃຈກິນເບຍ. ໃຈ ມາຫຍັງ? ເຮົາໃຈກິນເຫຼົ້າ ກິນເຫຼົ້າຫວາ ເນາະ. ມັນມີຮີດຄອງຊິນະ ນະ ມີຮີດຄອງຫຍັງ? ແບບວ່າເພິ່ນຢາກແບບວ່າ ບາງທີເຮົາຕ້ອງໄດ້ລະວົງກ້ອງແລະຂ້າມເພື່ອນນະ ໄດ້ຖາມ ຄິດວ່ານ້ອງປາໄປຈີນເນາະ. ນ້ອງລາກໍຄືກັນ. ເດືອນ ປະມານເດືອນ 9 ເດືອນ 10 ປະມານເດືອນ 9 ເດືອນ 10 ນ້ອງປາຈຶ່ງຊິໄປ. ນ້ອງວີບໍ່ໄປຊ້ຳ? ເອົາຫົວແລ້ວ ເອົາຄືຟ້າວແທ້. ບໍ່ແມ່ນເຮັດບັດເຮັດບາແລ້ວ ເຫັນແລ່ນເອກະສານຢູ່ເດ້ແມ່ນ. ບໍ່ໄດ້ໄປຊ້ຳ ເອົາຜົວເລີຍ. ອໍ ບໍ່ ມັນມີນ້ອງ ໂຕນີ້ກໍ ຟ້າວແທ້. ໄປໃສ່ຕູ້ເຢັນບໍ່? ແພດ ທ່ານໝໍ ເປັນດັອກເຕີ ວ້າ. ເອົາໂຕນີ້ໄປໃສ່ແຂງ ບໍ່ສະບາຍກະ ຈັ່ງໃດຄ່ອຍກິນເອົາ ໃຫ້ນ້ອງປາເຢັງປົວເດີ. ເບິ່ງມື້ອື່ນອ້າຍຍັງບໍ່ອັນນັ້ນເດ້ ອ້າຍຍັງບໍ່ວ່າງເທື່ອ ອ້າຍໄດ້ໄປອັນ ໄປໃສ? ຫຼວງພະບາງ ຈັກມື້? ເປັນປີ. ອ້າວ ຄັນບໍ່ໄປຫຼວງພະບາງກໍຊິຂຶ້ນໄປຫຼວງນ້ຳທາ ໄປຢູ່ນຳ. ເອົ້າ ບັດນີ້ມື້ອື່ນອ້າຍຊິໄປເບິ່ງລຸງຢູ່ໄຊຍະກ່ອນ. ໄປຕອນຈັກໂມງມື້ອື່ນ? ອ້າວ 5 ໂມງເຊົ້າ. ອີ່ຫຍັງນະບັດນີ້? ອ້າວ FC ຝາກເງິນໃຫ້ຊື້ອັນເສສວນໝອນທອງບໍ່ທັນຊ້ຳຕິ. ຫ່ວຍ ບັດນີ້ ແຕ່ຄືນນີ້ໃຫ້ລາວແບບວ່າກະວ່າຊິບໍ່ມາ ແຕ່ວ່າມື້ອື່ນກະຊິໄປແລ້ວ ກະເລີຍມາ. ຮຽບຮ້ອຍ ບັດນີ້ເຮັດຈັ່ງໃດລະ? ດຽວຊິເອົາເງິນໃຫ້ນ້ອງເອົາ. ແມ່ນລະ ອັດຄລິບໄວ້ກ່ອນ. ເງິນທີ່ອັນ FC ເພິ່ນ ໃຫ້ນ້ອງປາເຢັງ ເພິ່ນຝາກໃຫ້ຊື້ອັນທຸລຽນໃຫ້ນ້ອງ. ອ້າວ ຄືໃສ່ຕົວນີ້ແລ້ວ ປາເຢັງ ແລ້ວກະເຮັດເສສວນແດ່ວ່າຊັ້ນ ແຕ່ວ່າບໍ່ທັນຊ້ຳ ປາເຢັງໄປຮຽນເພີ່ມຢູ່ຫຼວງພະບາງ. ຂຽວ ຂຽວແຂງຟ້າລະ. ໝໍ້ນັ້ນສຸກແລ້ວບໍ່? ສຸກ ກະກິນບໍ່? ກະແມ່ນຕົວນີ້ ກິນຫາ ກິນຢູ່ໃສນີ້ຫວາ? ແຈ້ງບໍ່? ກິນຢູ່ ດີແທ້ກະບໍ່ມີໂຕະທີ່ຢູ່ພຸ້ນ. ຢາກກິນຢູ່ເນາະ ໃຫ້ມັນແຈ້ງດີເນາະ. ຄລິບສຸດທ້າຍແລ້ວ ນ້ອງປາຊິໄປຮຽນເພີ່ມອີກ ກັບມາຈາກຮຽນເພີ່ມແລ້ວກະຊິໄປປະເທດປັກກິ່ງ ນະຄອນຫຼວງປັກກິ່ງ. ປະມານອັນ ປະມານ ເດືອນ 9 ກະອີກກັບມາອີກ. ເດືອນ 9 ກັບມາເຂົ້າໂຮງຮຽນຢູ່ກິວແຄມ. ກັບມາເຂົ້າ ມ.8 ຢູ່ ເຂົ້າ ມ.8 ມ.8 ເນາະ ຈົບ ມ.7 ແລ້ວກະເຂົ້າ ມ.8. ນ້ອງບໍ່ມີໂຕະ ເຮັດຈັ່ງໃດຊິກິນຢູ່ນອກ ກະຢາກ ກະ ຢູ່ນີ້ກະໄດ້ ມັນກະແຈ້ງຢູ່ ແຕ່ມັນທໍລະມານແຮງ ເລັງໄຟຢູ່ນີ້ ເບິດມັນມືດລົງແລ້ວກະໄດ້ແປງຢູ່ຕະຫຼອດ. ໄອ້ນຶກເອົາຕົວນີ້ບໍ່? ນ້ອງປາກະງາມຄືເກົ່າພີ່ນ້ອງເນາະ. ຮະ? ເອົາຕົວນີ້ກິນຢູ່ນອກກະໄດ້ບໍ່ ຫຼືບໍ່ເອົາ? ນັ້ນກະໄດ້ ໄດ້ ໄດ້ເນາະ. ໃຫ້ມັນແບບ ແມ່ນຢູ່ ເຮົາຖ່າຍຕົວນີ້ມັນກະອັນນັ້ນ ເວລາເຮົາລົງແລ້ວມັນຈະມົວໆ. ແມ່ນ. ຂະໜາດເຮົາຖ່າຍຕອນນີ້ມັນຍັງມົວແລ້ວ ເຮົາລົງອັນນັ້ນມັນຈະປັບຄວາມຊັດມັນຫຼຸດລົງ. ໃຊ່ ແລ້ວກະເດັກນ້ອຍກະຕັກກິນ. ຍັງຢູ່ ຍັງສາມໝໍ້ ບໍ່ໝົດດອກ. ປາໂທ້ ມານ້ອງຫຼານໃຫຍ່ ຄັນບັກກົງໃຫຍ່ ໃຫຍ່ສ່ຳນີ້ເລີຍເນາະ. ອັນນີ້ອີກໃຫຍ່ສ່ຳນີ້ເລີຍ. ປາໂທ້ ເບິ່ງສາຍຕາເລີຍ ເບິ່ງຕາເປັນຕາຢ້ານ ຄືບັກກົງເນາະ. ບັນຍາກາດດີ. ແປມາເດີ ນັ້ນ ຢູ່ນອກນີ້ກະແຈ້ງເດ້. ນັ່ງກິນຢູ່ນີ້ເລີຍ ເປັນຄລິບສຸດທ້າຍ. ຕົກແກ ຮະ? Nia thâo kơ ƀai yơh thâo kơ ta kơ, nia nă nia ƀai lơ ta kơ. Mà phải ao có tặng. Có chúa à. ນັ້ນ ເອີຍ ມື້ນີ້ເບິ່ງສາມສາວ ເອົາເຈົ້າກໍເລີຍ nia ແຕ່ດຽວເຕີຕາອ່ະ ນ້ອງດວງໃຈເນາະ ເດີ ໃຈບໍ່ມາ ນ້ອງດວງໃຈວ່າເຈັບຫົວບໍ່ມາ ໄປໄທກໍບໍ່ທັນໄດ້ຮອດໄທຊ້ຳ ຮອດແຕ່ດ່ານແລ້ວເຂົາບໍ່ໃຫ້ຜ່ານ ສຳພາດບໍ່ຜ່ານ ໄປໆມາໆ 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 ໄປຄົນດຽວກໍໄດ້ ອາລາ ໄປມາແລ້ວ ເສຍເງິນແລ້ວລະ ເຂົາບໍ່ໃຫ້ຜ່ານຊ້ຳ. ມື້ນີ້ນ້ອງໄປຫຍັງເກາະ ນ້ອງປາ? ມື້ນີ້ໄປຫຍັງ? ຮະ? ເຮັດຫຍັງ? ໄປໄຮ່? ຝາກເຄື່ອງ. ບໍ່ໄດ້ຍິນສຽງດອກ ໄມຢູ່ນຳນ້ອງລະ ມີໄມສາມອັນກໍໃຄເດ້. ເຈົ້າບໍ່ລະເຈົ້າ ອັນນັ້ນໃດ ໄມ້ທູເຮົາຍັງບໍ່? ໄມ້ທູໝົດແລ້ວ ຫ້ວຍ ຕອນນັ້ນໄປເອົາໃຫ້ນ້ອງໄປຢູ່ ໝົດແລ້ວ ເຮັດແນວໃດບາດນີ້? ແລ້ວລາຈະໄປຊື້ກໍໄດ້ ຮະ? ເດັກນ້ອຍໄປຊື້ບໍ? ເງິນສົດມີໃຫ້ເດັກນ້ອຍແລ່ນໄປຊື້ 10 ພັນ. ອາປົງ ແລ່ນຊື້ອັນ ນັ້ນລະ ໄປຊື້ ໄມ້ທູ ຮະ? ເອົາເງິນກໍໄດ້ ນີ້ເອົາເງິນນີ້ໄປຊື້ ອັນນີ້ກໍໄດ້ ຂອບໃຈ ມານັ່ງລົມກັນຢູ່ນີ້ ນ້ອງລະ ໄມ້ຕິດໄປນຳເດີ ຮະ? ເອົາໄມ້ມາກ່ອນ ໄມ້ ໂອ້ ຈັກໜ້ອຍເວົ້າເລື່ອງຜູ້ບ່າວນະ ໄດ້ຍິນໝົດເດີ. ຫຍອກນ້ອງລາເນາະ ເອົາໄມ້ຕິດໄປນຳເລີຍ ລົມຜູ້ບ່າວ. ຄລິບສຸດທ້າຍ ຄລິບສຸດທ້າຍນ້ອງໄປເອງ ບໍ່ ເອົາ ດຽວ ນີ້ ຈັບກ້ອງໃຫ້ກ່ອນ ຊິເອົາ ໂອ້ຍ ນ້ອງປາກະຊິໄປຫຼວງພະບາງ 5 ໂມງ ມື້ອື່ນເຊົ້າ ລາວບໍ່ໄດ້ເຮັດເສສວນຢູ່ເຮືອນນ້ອງ ໄປເອງຊ້ຳ. ບໍ່ເປັນຫຍັງ ກໍກິນຢູ່ນີ້ແລ້ວເດ້ ກິນຢູ່ນີ້ແລ້ວ. ມານັ່ງຢູ່ພຸ້ນກໍໄດ້ໄປ ແຈ້ງເລີຍ ໄດ້ ໃຫ້ເດັກນ້ອຍເຝົ້ານີ້ກ່ອນ. ອາປົງ ມານີ້ກ່ອນ ມານັ່ງນີ້ ເຝົ້າອັນນີ້ໃຫ້ເດ້. ມາລົມນຳນ້ອງປາເຢັງເບິ່ງໜຶ່ງກ່ອນ ນີ້ເນາະ ມາ ອາບນ້ຳແລ້ວບໍ່ ນ້ອງປາ? ຍັງ ຍັງບໍ່ອາບເທື່ອ. ສະບາຍດີ ຢາກຫົວແລ້ວວັນນີ້ FC ໃຫ້ເຮັດເສສວນຢູ່ເຮືອນນັ້ນ ນ້ອງປາເນາະ ແລ້ວກໍໃຫ້ຊື້ອັນ ທຸລຽນໝອນທອງໃຫ້ນ້ອງປາເຢັງ ແຕ່ບໍ່ທັນຊ້ຳ ເມື່ອວານນ້ອງ ເມື່ອວານນີ້ໄປເບິ່ງລຸງຢູ່ໂຮງໝໍ ແລ້ວມື້ນີ້ລຸງທີ່ບ່າວນຶກໄປຢາມເມື່ອວານເສຍມື້ນີ້ ແລ້ວມື້ອື່ນຊິໄປຊ່ວຍວຽກເຂົາ. ອໍ ມື້ອື່ນບ່າວນຶກກໍບໍ່ວ່າງ ນ້ອງປາກໍຊິໄປຫຼວງພະບາງ ຫຼືວ່າຊິໄປຫຼວງນ້ຳທາບໍ່? ກະຍັງບໍ່ແນ່ໃຈເທື່ອ ເພາະວ່າຄັນວ່າຊອກໄດ້ຢູ່ຫຼວງພະບາງກະເຫັນຫຼວງພະບາງ ເພາະວ່າຫຼວງພະບາງຢູ່ມໍ່ແດ່ຊີ້ນະ. ຄັນວ່າບໍ່ໄດ້ກະຢູ່ຫຼວງນ້ຳທາແທ້ໄດ້ແລ້ວ. FC ເພິ່ນຝາກເງິນມາໃຫ້ 2,000 ບາດ 1 ລ້ານ 3 ແສນ. 1,300,000 ກີບ. ເອົາ ນ້ອງປາ ຂອບໃຈ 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 FC ເພິ່ນບໍ່ໃຫ້ອອກຊື່ ເອົາ ຂອບໃຈ FC FC ເພິ່ນບໍ່ໃຫ້ບອກຊື່ ເພິ່ນບໍ່ໃຫ້ບອກຊື່ ນ້ອງປາ ບໍ່ໃຫ້ບອກຊື່ກະຂອບໃຈເດີ ຂອບໃຈທີ່ ຜູ້ໃຫຍ່ເພິ່ນເດ້ ຍັງເອົາເງິນຊື້ເສດສ່ວນໃຫ້ນ້ອງປາກັບອ້າຍນຶກເຮົາໄດ້ກິນແດ່ ແຕ່ວ່ານ້ອງປາບໍ່ທັນ ນ້ອງປາບໍ່ທັນ ເພາະວ່າມື້ອື່ນນ້ອງປາກໍຊິຂຶ້ນໄປຫຼວງພະບາງແລ້ວ. ເພາະວ່າ ແລ້ວຜູ້ໃດຢູ່ນຳແມ່? ໃຜຢູ່ນຳແມ່? ເອື້ອຍມາແລ້ວ. ແມ່ນ ເອື້ອຍມາແລ້ວ ແມ່ນ ເອື້ອຍໄຊມາແລ້ວ. ແມ່ນ ເອື້ອຍໄຊມາແລ້ວ ແລ້ວກະເອື້ອຍໄຊມາຢູ່ນຳແມ່ ແລ້ວນ້ອງປາຊິໄປ ເພາະວ່ານ້ອງປາຊິໄປຮຽນແບບຕົ້ນເດືອນ 7 ຊີ້ນະ ແລ້ວກໍເລີຍບໍ່ທັນ ກໍເລີຍບໍ່ໄດ້ຊື້ເສດສ່ວນ ເຮັດໃຫ້ອ້າຍນຶກ ແລ້ວກະເອື້ອຍເລຍເຮົາກິນຊ້ຳ ກະນີ້ກະ ນ້ອງປາກໍຂໍໂທດຫຼາຍໆເດີ ເອົາໄວ້ມື້ໜ້າ ປະມານເດືອນ 9 ນີ້ ປະມານເດືອນ 9 ນີ້ ເດືອນ 9 ນ້ອງປາເຢັນກໍລືມເຮົາແຫຼະເນາະ ລືມ FC ຍັງ ບໍ່ລືມ ບໍ່ລືມ ປະມານເດືອນ 9 ນີ້ແຫຼະ ກະຊິກັບມາ. ໂອເຄເນາະ ກະບ່າວນຶກກະໄດ້ມອບເງິນໃຫ້ນ້ອງປາເຢັງໃນຄລິບນີ້ເລີຍເນາະ ແລ້ວກະມາກິນເສສວນນຳກັນ. ຂອບໃຈຫຼາຍໆເດີ ໂອເຄ ທີ່ຍັງເອົາເງິນໃຫ້ນ້ອງປາແດ່ ຂອບໃຈຫຼາຍໆ ກະ FC ບໍ່ໃຫ້ອອກຊື່ ກະມີແຕ່ຂອບໃຈຫຼາຍໆ ຂໍໃຫ້ຈົ່ງຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ນ້ອງປາໜຶ່ງແລ້ວ ຂໍໃຫ້ໄດ້ 10 ແລ້ວກະໄດ້ 100 ເທົ່າກັບຄືນໄປເດີ. ຂອບໃຈ ຂອບໃຈ ໃຈຂອບຄຸນຫຼາຍໆເດີ ຜູ້ໃຈດີເດີ. ຂໍໃຫ້ອ້າຍເພິ່ນຈົ່ງຢູ່ດີມີແຮງ ແມ່ນ ສຸຂະພາບເຂັ້ມແຂງແຂງແຮງ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງເນາະ ເຮັດທຸລະກິດຫຍັງກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເດີ ສາທຸ. ຕອນນີ້ກໍຖ້ານ້ອງວ່າຊື້ໄມ້ທູມາ ໄມ້ທຸຍ ໄປ ເງິນມ້ຽນດີເດ້ ຕົກເດ້ ຄືນ້ອງລາມັນກໍເຮັດເງິນເສຍ. ເອີ ເອົາໄວ້ຈັກໜ້ອຍ ນ້ອງປາກັບນ້ອງປາ ນ້ອງປາ ລືມບໍ່? ບໍ່ສົ່ງເນາະ ເອີ ວັນນີ້ກ່ອນກໍໄດ້ ຢ່າລືມເຕືອນອະ ລືມ ລືມ. ເອົ້າ ຕັງມາແລ້ວບໍ່? ນ້ອງລາມາແລ້ວບໍ່? ມາແລ້ວ. ເອົ້າ ມີອັນນ້ຳເຢັນຢູ່ເດ້ເນາະ. ເອີ ເອົາໃສ່ ຈັ່ງໃດວະ ໃສ່ຊາມນ້ອຍຫັ້ນບໍ່? ແລ້ວກໍໄປເຮັດຕໍ່ນະ ໃສ່ຊາມນ້ອຍນະ ແລ້ວກໍເຮັດຕໍ່ ໃສ່ອ່າງນ້ອຍນະ ເພາະວ່າຊິອັນນັ້ນອີກນະ ເພາະວ່າເດັກນ້ອຍຢາກກິນນະ ຢ້ານບໍ່ພໍນະ. ເດັກນ້ອຍມື້ໜຶ່ງກ່ອນ ໃຫ້ຜູ້ໃຫຍ່ກິນກ່ອນເດີ. ເອີ ຮະ ເຈົ້າກິນກ່ອນ ມັນຄ່ຳແລ້ວ ລ້າງມືແມ່. ສະບາຍດີຫຼ້າ. ໄອ້ຫຼ້າຍັງບໍ່ໄດ້ໄປວຽກເທື່ອ. ອາປົງ ໄປຫຍັງ? ເອີ ຈັກໜ້ອຍກັບມາກິນເສສວນເດີ. ເຮົາກິນກ່ອນຫວາ ຫຼືວ່າຈັ່ງໃດ? ເຮົາກິນກ່ອນແລ້ວຈັກໜ້ອຍຈຶ່ງເດັກນ້ອຍເຮັດເນາະ. ເອີ ແຕ່ວ່າໝໍ້ນີ້ນີ້ມັນກໍຂາດຫຍັງກໍ ເຕົ້າຫູ້ເນາະ. ຫັ້ນແຫຼະ ບໍ່ເປັນຫຍັງ ເຕົ້າຫູ້ ແລ້ວກໍອີຫຍັງແດ່? ເຫັດກໍບໍ່ມີຊັ້ນ ແຕ່ຊື້ມາເມື່ອກີ້. ຮະ ກິນ ເອົາ ຕິດເລີຍ ຕິດເລີຍ ນ້ອງປາຕິດແລ້ວກໍໄດ້. ເອີ ບໍ່ຢູ່ໝໍ້ກັນ ໃຜຕິດກໍໄດ້ ບໍ່ເປັນຫຍັງ ຢູ່ໝໍ້ກັນ ໃຜຕິດກໍໄດ້. ເວົ້າເກັ່ງຄືກັນໝົດ ເວົ້າເກັ່ງຄືກັນ. ບໍ່ ນ້ອງປາກິນນຳແລ້ວສຽງດັງ ສຽງຄືນຳ. ໄອ້ຫຼ້າມາ ນັ່ງນີ້ເກັ່ງ ເສສວນກ່ອນ. ແມ່ນ້ອງຫຼ້າເດ້ ບໍ່ກິນນຳບໍ່ ຫຼືວ່າຊິກິນຈັກໜ້ອຍ? ຈັກໜ້ອຍກິນເນາະ. ເອີ ບຶດໜຶ່ງຈຶ່ງກິນ. ຮັບ ເປີດກ່ອນນະເດີ. ມາ ຫວຍ ຫວຍ ດຽວຊິຕັ້ງກ້ອງກ່ອນ. ອຸ້ຍ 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 ນ້ອງຫຼ້າເມົາວຽກແລ້ວນີ້ ເຮັດວຽກຫຼາຍ ເມົາ. ມາເດີ ມາກິນເສສວນນຳກັນ. ມາເດີພີ່ນ້ອງທຸກຄົນ ມາກິນເສສວນນຳກັນ. ເອີ FC ຫຼາຍຄົນກໍຄິດວ່ານ້ອງປາເຢັງກັບນ້ອງຫຼ້ານີ້ຄົນດຽວກັນ. ເອົາເບິ່ງເອົາເຕັມຕາບັດນີ້ ແນວໃດ? ຕ່າງກັນຫຼາຍ. ນ້ອງປາມີຂີ້ແມງມັນນີ້. ນ້ອງປາມີຂີ້ແມງມັນ. ເອີ ເວົ້າເກັ່ງຄືກັນເດ້. ອາຍຸກະເປັນລຸ້ນເອື້ອຍນ້ອງປາຍົງແລ້ວ ນ້ອງດວງໃຈແລ້ວ. ເຊັດໃສ່ມືເລີຍເນາະ. ໂອ້ຍ ລືມຊື້ອັນທິດຊູມາ ລືມຊື້ທິດຊູມາ ເຮັດຈັ່ງໃດບັດນີ້? ເຊັດເສື້ອເລີຍ ລືມຕະຫຼອດ. ຈັບເພຈແລ້ວເຊັດໃສ່ເສື້ອເນາະ ໃສ່ຊົງເນາະ. ແຮ່ງວ່າຂີ້ຝຸ່ນຫຼາຍ ມື້ກີ້ເຂົາກຳລັງແປງທາງຢູ່ ທາງດີເຂົາເລັ່ງປຶ້ມໆໆ ແຕ່ຍັງມີຂີ້ຝຸ່ນຢູ່. ອັນນີ້ຖ້ວຍອ້າຍວະ? ຂຽງແມ່ນບໍ່? ແສງຈະເລີນ ເຂົາກຳລັງດຸດຢູ່ ດຸດແປງຄຸ້ມໃຫຍ່ໆຫັ້ນນະ. ຕອນນີ້ນ້ອງຟ້າໄປກໍຄືກັນ. ເຫັນເຂົາແປງຢູ່ບໍ່? ເອີ ບໍ່ຕ້ອງອາຍເດີ ປິດຄລິບ ປິດກ້ອງແລ້ວ. ຕົວະນ້ອງຝ່າຍຍິງ. ເອີ ຍັງກໍເອົາໝໍ້ ມາແບະ ມາແບະ ເອົາ ເອີ ແມ່ ມາແບະ ບໍ່ກິນນ້ຳເຮົາກ່ອນ. ໄດ້ເນາະນ້ອງເນາະ. ມາ ພີ່ນ້ອງເດີ. ເອີ ອັນນີ້ແມ່ນ FC ຜູ້ບ່າວ ເຈົ້າຂອງບໍລິສັດຂຸດນ້ຳບາດານ ນີ້ລ້ຽງເສສວນ. ແມ່ນ ເຈົ້າ ໝໍກູຈີໂຊສັນເນາະ. ເຈົ້າຂອງບໍລິສັດຂຸດນ້ຳບາດານ. ເຈົ້ານ້ຳບາດານ. ບ່ວງໃຫ້ນະ. ຫຶ? ບ່ວງ ເອົາສອງ ເປັນຫຍັງ? ເອົາ ເມື່ອກີ້ບໍ່ເອົານະ ໄດ້ເອົາເທື່ອ. ໂທດ ສີມືນ້ອງປາເຢັງແຊບແຮງພີ່ນ້ອງ. ແມ່ນ ແຊບແຮງ. FC ງົງຢູ່ເນາະ ເອົ້າ ນ້ອງປາເຢັງຫາກໍມາ ຄືວ່າທັນເຮັດຫວາ ຄືວ່າແມ່ນສີມືນ້ອງປາເຢັງ. ມາ ເອົາແມ່ນ້ອງປາເຢັງນີ້ ດີບໍ່? ດີຂຶ້ນແລ້ວບໍ່ຕີນ? ກໍໄຄໄດ້ແລ້ວ. ໄຄແລ້ວ. ເຜັດ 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 ເຜັດບໍ່? ເຜັດບໍ່? ປ້າໂທ້ ຫຼາຍແທ້ ກິນສີ່ຄົນ ຍັງອີກຕື່ມສາມໝໍ້ ສອງໝໍ້. ເບິ່ງ ຄົນໃດຢາກ ເອີຍ ນ້ອງແກ້ມມາກິນນຳອ້າຍກໍໄດ້. ເອົາ ແກະນະ ແກະ. ຫຼືວ່າຊິກິນຈັກໜ້ອຍ ຈັກໜ້ອຍຈັ່ງກິນ. ເນີ້ຍ ກິນຮອດດອກ ປາໝຶກ. ຄັບ ກິນເຂົ້າ. ໂດຍ ກິນຕີນ ຕີນໄກ່. ຕີນນ້ອຍເນາະ. ອ້າຍຊື້ມາກິນນຳໄອ້ວັນ ຕີນບັກໃຫຍ່ ໃຫຍ່ກວ່ານີ້. ໂອ້ຍ ຍັງເດັກນ້ອຍກິນຕີນໃຫຍ່ ເຮົາກິນຕີນນ້ອຍ. ນ້ອຍຕົວໜຶ່ງເນາະ. ນ້ອຍ ຊື້ຢູ່ຊະ ຕີນຫຍັງເກາະ ຕີນລູກມັນຊິ ຕີນລູກ ໄປລາດເນາະ ຕີນໄປລາດຕິ. ແຕ່ພັນໃຫຍ່ກວ່ານີ້. ນ້ອງປ້າເນາະ ມີໄກ່ຫຼາຍເນາະ. ໄກ່ນະ ມີໄກ່ຫຼາຍ ຢູ່ ໄດ້ໜຶ່ງ. ອະລ່ອຍມາກ. ດົນບໍ່ໄດ້ກິນແລ້ວ ນ້ອງປ້າເດ້ ຈັກມື້ແລ້ວບໍ່ໄດ້ກິນ? ດົນແລ້ວບໍ່? ນ້ອງປ້ານະ ດົນແລ້ວເນາະ ດົນແລ້ວ. ເມື່ອວານນີ້ຫາກໍກິນ ກິນຄືໝາກອັນຫຍັງເກາະ ໝາກແຄນໃຫຍ່ໆນະ. ໃຫ້ເອີ້ນໝາກແຄນໃຫຍ່ໆ ກໍມັນຄືໝາກແຄນນີ້ ມັນຫຶ່ນໆນະ. ຫຶ? ຈັກ ເອີ້ນແນວໃດ? ນ້ອງປ້າບໍ່ໄດ້ກິນເປັນເດືອນປາຍ 2 ເດືອນແລ້ວເດ້ ນະ. ເປັນ 2 ເດືອນແລ້ວ. ອໍ ບໍ່ມີໝູ່ກິນນຳເນາະ ຢາກກິນຜູ້ດຽວກະບໍ່ແຊບບໍ່? ກິນຜູ້ດຽວແຊບບໍ່? ຕາຕຸນໄດ້ນຳຢູ່ ກໍບໍ່ຢູ່. ເອົ້າ ຕາ ນ້ອງຕາຕຸນໄປຫຍັງ? ເຮົາບໍ່ເຫັນໜ້າອ້າຍເດ້ ຕົງ ເຫັນແຕ່ສາວລີ. ແມ່ນ ຫຍັບມາໜ້ອຍໜຶ່ງ ສາວລີຫຍັບມາ. ໂອ້ຍ ມັນກໍຊິມືດແລ້ວພີ່ນ້ອງ ເບິ່ງກ້ອງກ່ອນ ມັນຊິມືດແລ້ວ. ນານ ກຳລັງຊິມືດແລ້ວພີ່ນ້ອງເນາະ. ເອົາ ກິນ ກິນ. ທາງນີ້ບໍ່ແຈ້ງຫວາ? ຫຶ? ທາງນີ້ບໍ່ແຈ້ງຫວາ? ໄດ້ແລ້ວ ທາງນີ້ກໍໄດ້. ເອົາມາປ່ຽນມຸມກ່ອນເນາະ. ອ້າວ ຄລິບສຸດທ້າຍກໍເບິ່ງ ເບິ່ງສອງຄົນກໍໄດ້ ເບິ່ງສອງຄົນກໍໄດ້. ອີຫຍັງກໍເບິ່ງສອງຄົນກໍໄດ້. ຂາຕັ້ງກ້ອງກໍສູ້ຊີວິດແຮງ ເອົາສະກັອດຕິດເອົາ ມັນຫັກ ບໍ່ໄດ້ຊື້ໃໝ່ເທື່ອ. ທ່ຽວນີ້ເຮັດກວ່າເກົ່າເນາະ. ແມ່ນ. ເອົາກິນ ເອົາເດີ. ເອົາຫຍັງມາໝຸນນີ້ກ່ອນ. ກິນເອົາເດີ ກິນເອົາເດີ ບໍ່ຕ້ອງອາຍເດີ. ນ້ອງປາ ດົນບໍ່ໄດ້ຖ່າຍຄລິບແລ້ວ ບໍ່ອາຍນະ ດົນບໍ່ໄດ້ຖ່າຍຄລິບແລ້ວ. ປົກກະຕິຄືເກົ່າ ບໍ່ໄດ້ອາຍ. ປົກກະຕິຄືເກົ່ານະ. ອ້າວ ກິນມືດແລ້ວ ກິນມືດແລ້ວ. ບໍ່ອາຍດອກ ກິນຄຳໃຫຍ່ຄືເກົ່າ. ກິນຄຳໃຫຍ່ຄືເກົ່າເນາະ. ແມ່ນ. ກິນຫຼາຍຄົນມັນຈຶ່ງແຊບ ພີ່ນ້ອງເນາະ. ນ້ອງປາໄປຮຽນຈີນຈັກປີເກາະ? 3 ປີໜຶ່ງ 3 ປີ ຫຼື 4 ປີ? ປະລິນຍາຕີໜຶ່ງ ຫຼືວ່າຊັ້ນສູງ? ຊັ້ນສູງ 3 ປີ. ປີໜຶ່ງ. ປະລິນຍາຈັກປີເກາະ? 4 ປີເນາະ. ປະມານ 4 ປີ 4 ປີ 5 ປີນີ້ແຫຼະ. ກຽມພາສາເນາະ ປີໜຶ່ງບໍ່? ໄປກຽມພາສາຫວຽດມັນ 9 ເດືອນບໍ່ 10 ເດືອນ? ປີໜຶ່ງ. 11 ເດືອນ ມາຕອນໄປຮຽນພາສາຫວຽດນະ ມັນບໍ່ຍາກຕິ? ພາສາຫວຽດມັນບໍ່ຄືພາສາຈີນ. ພາສາອັງກິດກໍຍັງຍາກ ຍາກກວ່າພາສາຫວຽດ. ພາສາຫວຽດຮຽນກໍຄືພາສາລາວນີ້. ແຕ່ວ່າຄົນບໍ່ໄດ້ເຂົາເຈົ້າກໍວ່າຄືກັນ. ໃຫ້ນ້ອງປາວ່າພາສາຫວຽດມັນຍາກກວ່າຕິ. ພາສາຈີນຍາກ. ຍາກຢູ່ ແຕ່ວ່າມີໂຕແນວໃດກໍໂຕພິມໃຫ້ເຮົາອ່ານເອົາ ມັນກໍງ່າຍແດ່ຊີ້ນະ. ສຽງບາງຄຳມັນກໍຄືສາວມົ້ງນະເນາະ ງ່າຍ. ໄປເຮັດວຽກຈັກປີເກາະ? 4 ປີຫວາ? 5 ປີ. 5 ປີເນາະ. ໂອເຄ ເຮົາກໍກິນໄປແລ້ວ ໝົດໄປແລ້ວ 50 ເປີເຊັນ ຍັງ 50 ເປີເຊັນ. ມັນຊິມືດແລ້ວພີ່ນ້ອງເນາະ ດຽວພວກເຮົາກໍຊິປິດຄລິບໄວ້ສ່ຳນີ້ກ່ອນເນາະ. ບ່າວນຸກກໍຂອບໃຈຂອບຄຸນ FC ເນາະ ຜູ້ໃຫຍ່ໃຈດີທີ່ລ້ຽງເສສວນນ້ອງໆ ລ້ຽງເສສວນບ່າວນຶກສາວລີເນາະ. ຂອບໃຈຂອບຄຸນຫຼາຍໆເດີ ຂໍໃຫ້ FC ຄົນນັ້ນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ຂໍໃຫ້ມີແຕ່ຄວາມສຸກເນາະ. ສາທຸ ຂອບໃຈຂອບຄຸນຫຼາຍໆ. ໃຈຫຼາຍໆເດີ ທີ່ຍັງລ້ຽງເສສວນໃຫ້. ໂດຍ. ແມ່ນ ຂອບໃຈຫຼາຍໆເດີ ເນາະ. ເອົາ ສຳລັບຄລິບນີ້ກໍຂໍປິດຄລິບໄວ້ສ່ຳນີ້ກ່ອນ ເຈີກັນໃນຄລິບຕໍ່ໄປເດີ ບາຍບາຍ.